ຂ່າວດີສຳລັບນັກລົງທຶນທີ່ຈະເຂົ້າມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນ, ເພາະວ່າກະຊວງການເງິນໄດ້ສະເໜີໃຫ້ລັດຖະບານຂອງລາວນີ້ຫຼຸດອາກອນກຳໄລເນາະ, ອັນນີ້ຖືວ່າເປັນຂ່າວດີຢ່າງຍິ່ງ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວດີສຳລັບນັກລົງທຶນທີ່ຈະເຂົ້າມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນ. ກໍມີຂ່າວດີຢ່າງທີ່ເຮົາໄດ້ກ່າວໄປຂ້າງຕົ້ນເນາະ ທີ່ວ່າລັດຖະບານແຫ່ງ ສປປ ລາວ ກະຊວງການເງິນໄດ້ສະເໜີທີ່ຈະຫຼຸດອາກອນກຳໄລໃຫ້ເຫຼືອ 10% ເນາະ ໃຫ້ກັບບໍລິສັດທີ່ຈົດທະບຽນເຂົ້າຕະຫຼາດຫຼັກຊັບໃໝ່ ເປັນເວລາ 10 ປີ ເພື່ອຊຸກຍູ້ຕະຫຼາດທຶນຂອງລາວໃຫ້ມີການເຄື່ອນໄຫວ ແລະ ເຂັ້ມແຂງຂຶ້ນ. ເຊິ່ງວ່າຂ່າວນີ້ກໍໄດ້ສ້າງຄວາມດຶງດູດໃຫ້ກັບນັກລົງທຶນຕ່າງຊາດທີ່ຈະເຂົ້າມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນ. ກໍຄືວ່າກ່ອນໜ້ານີ້ມາດຕະການເດີມຄືຫຼຸດເຫຼືອພຽງ 13% ໃນ 4 ປີທຳອິດ, ຈາກນັ້ນຈຶ່ງປັບພາສີເປັນປົກກະຕິກໍຄື 20%. ເວົ້າໃຫ້ເຂົ້າໃຈງ່າຍໆ ກໍຄືວ່າຕໍ່ໄປຈະໄດ້ຜົນປະໂຫຍດແບບຍາວນານ ແລ້ວກໍເລິກເຊິ່ງຂຶ້ນກວ່າເກົ່າກໍວ່າໄດ້ເນາະ ສຳລັບມາດຕະການນີ້. ແລະ ເຮົາມາເບິ່ງສິ່ງທີ່ຂັບເຄື່ອນນະໂຍບາຍນີ້ ແລ້ວເຮົາຈະໄປເບິ່ງໃນຂ່າວທີ່ເພຈລາວ Express ເນາະ ທີ່ວ່າເຂົາເຈົ້າໄດ້ຂຽນເອົາໄວ້. ດຽວເຮົາຈະໄປເບິ່ງໃນຂ່າວໂຕນັ້ນ, ແຕ່ວ່າກ່ອນອື່ນເຮົາມາເບິ່ງສິ່ງທີ່ຂັບເຄື່ອນນະໂຍບາຍໂຕນີ້ກ່ອນເນາະ, ກໍຄືວ່າ ໜຶ່ງເລີຍ ມັນຈະຊ່ວຍຜັກດັນຕະຫຼາດຫຸ້ນ. ພາສີຕ່ຳລົງກໍຈະຊ່ວຍເພີ່ມແຮງຈູງໃຈໃຫ້ກັບບໍລິສັດທີ່ຈະເຂົ້າມາຈົດທະບຽນ, ອັນນີ້ເປັນເລື່ອງທີ່ແນ່ນອນຢູ່ແລ້ວ ແລະ ອີກຢ່າງມັນກໍຍັງຈະເພີ່ມສະພາບຄ່ອງ ແລະ ຂະໜາດຕະຫຼາດຂອງລາວນີ້ ເຊິ່ງເປັນຊ່ອງທາງສຳຄັນ ແລະ ສ້າງຄວາມສົນໃຈໃຫ້ກັບນັກລົງທຶນທັງພາຍໃນ ແລະ ກໍຕ່າງປະເທດ. ແລະ ອີກຢ່າງມັນກໍຍັງຈະຊ່ວຍສ້າງຄວາມເຊື່ອໝັ້ນໃຫ້ກັບນັກລົງທຶນ, ກໍຄືວ່າການເກັບພາສີໄລຍະຍາວທີ່ຊັດເຈນ ເຮັດໃຫ້ການວາງແຜນກົນລະຍຸດໄລຍະຍາວໄດ້ດີຂຶ້ນສຳລັບນັກລົງທຶນ ແລະ ອີກຢ່າງກໍຍັງເປັນສັນຍານວ່າລັດຖະບານໃຫ້ຄວາມສຳຄັນກັບການພັດທະນາຕະຫຼາດທຶນຢູ່ໃນ ສປປ ລາວ ເຮົາໃນປັດຈຸບັນເນາະ. ອັນນີ້ມັນສື່ໃຫ້ເຫັນແບບນີ້ ແລະ ອີກຢ່າງເນາະ ມັນກໍຍັງມີຜົນກະທົບຕໍ່ກັບລາຍໄດ້ລັດຖະບານ. ແນ່ນອນ ການທີ່ເກັບອາກອນຕ່ຳລົງແບບນີ້ເນາະ ມັນກໍຈະມີການຍອມສູນເສຍລາຍໄດ້ຈາກພາສີໃນໄລຍະສັ້ນຈາກບໍລິສັດທີ່ວ່າຈົດທະບຽນ, ແຕ່ວ່າແນວໃດກໍຕາມເນາະ ລັດຖະບານກໍຄາດວ່າຈະໄດ້ຮັບຄ່າຊົດເຊີຍຈາກ VAT ແລະ ພາສີອື່ນໆເພີ່ມຂຶ້ນຈາກກິດຈະກຳທາງເສດຖະກິດທີ່ຂະຫຍາຍໂຕໃນອະນາຄົດກໍວ່າໄດ້ເນາະ. ອັນນີ້ຄືວາງແຜນໃນໄລຍະຍາວສຳລັບລາວເຮົາໃນປັດຈຸບັນ. ແລະ ບັດນີ້ເຮົາມາເບິ່ງຈຸດແຂງຂອງມາດຕະການນີ້ເນາະ ກໍຄືວ່າມັນຈະຊ່ວຍກະຕຸ້ນໃຫ້ບໍລິສັດເຂົ້າມາຈົດທະບຽນໄດ້ຫຼາຍຂຶ້ນ ແລະ ອີກຢ່າງມັນກໍຍັງຈະຊ່ວຍດຶງດູດນັກລົງທຶນ ໂດຍສະເພາະແມ່ນຜູ້ສົນໃຈຕະຫຼາດເກີດໃໝ່ ເນື່ອງຈາກວ່າເຫັນສະຖຽນລະພາບໃນໄລຍະຍາວໂດຍໂຄງສ້າງພາສີຂອງ ສປປ ລາວ ເນາະ ຖືວ່າມາດຕະການໃໝ່ແນ່ ແລະ ອີກຢ່າງມັນກໍຍັງຈະຊ່ວຍພັດທະນາຕະຫຼາດທຶນຂອງ ສປປ ລາວ ເຮັດໃຫ້ມີບໍລິສັດ ແລະ ກໍນັກລົງທຶນເພີ່ມຂຶ້ນ, ສະພາບຄ່ອງມັນກໍມີຄວາມຫຼາກຫຼາຍຂຶ້ນກໍວ່າໄດ້. ເຊິ່ງເຮົາຈະປຽບທຽບກັບພູມິພາກຢູ່ໃນເອເຊຍ ແລະ ກະຕາເວັນອອກສຽງໃຕ້ໃນປັດຈຸບັນ ກໍຄືວ່າ ກ່ອນໜ້ານີ້ພາສີ 13% ໃນ 4 ປີທຳອິດ ຖືວ່ານ້ອຍທີ່ສຸດຢູ່ໃນພູມິພາກເອເຊຍ ແລະ ກະຕາເວັນອອກສຽງໃຕ້ ສຳລັບມາດຕະການພາສີຂອງ ສປປ ລາວ ເນາະ ແລະ ອີກຢ່າງຫຼັງປັບຫຼຸດເຫຼືອ 10% ແລະ ຂະຫຍາຍເປັນໄລຍະເວລາ 10 ປີ ຖືເປັນໜຶ່ງໂຄງການທີ່ວ່າສ້າງພາສີທີ່ໜ້າສົນໃຈໃຫ້ກັບອາຊຽນຂອງ 13% ໃນ 4 ປີທຳອິດ ກໍຖືວ່ານ້ອຍທີ່ສຸດໃນເອເຊຍ ແລະ ກະຕາເວັນອອກສຽງໃຕ້ແລ້ວ. ຫຼັງຈາກມີມາດຕະການໃໝ່ອອກມາ ກໍຄືວ່າປັບຫຼຸດເຫຼືອ 10% ແລະ ຂະຫຍາຍເວລາເປັນ 10 ປີ ຖືວ່າເປັນໜຶ່ງໂຄງສ້າງພາສີທີ່ວ່າໜ້າສົນໃຈທີ່ສຸດສຳລັບອາຊຽນຂອງເຮົາ ແລະ ນີ້ກໍຈະຊ່ວຍດຶງດູດນັກລົງທຶນໃນອາຊຽນ ແລະ ກະໃນເອເຊຍຂອງເຮົາໃຫ້ມາລົງທຶນຢູ່ໃນ ສປປ ລາວ ຫຼາຍຂຶ້ນ ເນື່ອງຈາກວ່າໂຄງສ້າງພາສີມີຄວາມຊັດເຈນ. ແຕ່ແນວໃດກໍຕາມ, ນອກຈາກຈະມີການຫຼຸດອາກອນກຳໄລແລ້ວ, ລາວເອງກໍຍັງມີທ່າແຮງຫຼາຍຢ່າງທີ່ຈະຊ່ວຍດຶງດູດນັກລົງທຶນຕ່າງຊາດໃຫ້ເຂົ້າມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນ, ບໍ່ວ່າຈະເປັນໃນອະນາຄົດ ລາວອາດຈະເປັນສູນກາງໃນການຄ້າເນາະ ລະຫວ່າງຈີນກັບອາຊຽນ ແລະ ເປັນສູນກາງໃນການຄ້າລະຫວ່າງປະເທດ. ອັນນີ້ກໍຕິດຕາມໄປນຳກັນ ເພາະວ່າລາວເອງກໍມີທ່າແຮງຫຼາຍໆຢ່າງທີ່ຈະຊ່ວຍດຶງດູດນັກລົງທຶນຈາກຕ່າງຊາດ. ແລະ ບັດນີ້ເຮົາມາເບິ່ງໃນຂ່າວຈາກເພຈລາວ Express ເນາະ ທີ່ວ່າເຂົາເຈົ້າໄດ້ຂຽນເອົາໄວ້ ກໍຄືວ່າ ລັດຖະບານແຫ່ງ ສປປ ລາວ ກະຊວງການເງິນໄດ້ສະເໜີທີ່ຈະຫຼຸດອາກອນກຳໄລເຫຼືອ 10% ໃຫ້ກັບບໍລິສັດທີ່ຈະຈົດທະບຽນເຂົ້າຕະຫຼາດຫຼັກຊັບໃໝ່ເປັນໄລຍະເວລາ 10 ປີ ເພື່ອຊຸກຍູ້ຕະຫຼາດທຶນຂອງລາວໃຫ້ເຄື່ອນໄຫວ ແລະ ກໍມີຄວາມແຂງແຮງຂຶ້ນ. ຕາມກົດໝາຍວ່າດ້ວຍອາກອນກຳໄລປີ 2019 ປັດຈຸບັນນະໂຍບາຍດັ່ງກ່າວໄດ້ຫຼຸດອາກອນກຳໄລໃຫ້ບໍລິສັດຈົດທະບຽນໃໝ່ 13% ເປັນເວລາ 4 ປີທຳອິດເນາະ ກ່ອນທີ່ຈະກັບໄປນຳໃຊ້ອາກອນກຳໄລແບບທົ່ວໄປທີ່ 20%. ກໍຄືວ່າໃນ 4 ປີທຳອິດຈະໄດ້ຈ່າຍອາກອນກຳໄລພຽງແຕ່ 13% ແຕ່ຫຼັງຈາກ 4 ປີໄປແລ້ວຈະໄດ້ເກັບອາກອນກຳໄລແບບທົ່ວໄປກໍຄືວ່າ 20%. ເຊິ່ງວ່າຂໍ້ສະເໜີດັ່ງກ່າວນອນຢູ່ໃນການສະເໜີປັບປຸງກົດໝາຍວ່າໂດຍອາກອນລາຍໄດ້ ໂດຍທ່ານ ສັນຕິພາບ ພົມວິຫານ ທີ່ມີຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 24 ມິຖຸນາ ໂດຍທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດເປັນປະທານ. ເຊິ່ງວ່າລັດຖະມົນຕີກະຊວງການເງິນກ່າວວ່າ ການໃຫ້ນະໂຍບາຍອາກອນກຳໄລ 10% ດັ່ງກ່າວ ແມ່ນເພື່ອຊຸກຍູ້ສົ່ງເສີມວິສາຫະກິດໃຫ້ຈົດທະບຽນໃນຕະຫຼາດຫຼັກຊັບໃຫ້ຫຼາຍຂຶ້ນ. ການປັບປຸງເນື້ອໃນຂອງຮ່າງກົດໝາຍອາກອນລາຍໄດ້ ມີບາງມາດຕະການທີ່ສຳຄັນປັບປຸງໃໝ່ຄື ມາດຕາ 3 ໄດ້ກຳນົດເນື້ອໃນເພື່ອໃຫ້ສອດຄ່ອງກັບຫຼັກການຂອງສາກົນ ແລະ ເພື່ອສາມາດຈັດເກັບລາຍຮັບໄດ້ທຸກໆທຸລະກຳທີ່ວ່າມີການເຄື່ອນໄຫວທີ່ມີລາຍຮັບຢູ່ ສປປ ລາວ ເປັນຕົ້ນກໍແມ່ນລາຄາໂອນບໍລິສັດຂ້າມຊາດ. ເຊິ່ງວ່າມາດຕາ 12 ແລະ ມາດຕາ 13 ໄດ້ກຳນົດໃຫ້ນິຕິບຸກຄົນທີ່ຢູ່ໃນກຸ່ມບໍລິສັດຂ້າມຊາດ ທີ່ນອນຢູ່ໃນລາຍຮັບປະຈຳປີຕາມເງື່ອນໄຂຂອງອົງການເພື່ອການຮ່ວມມື ແລະ ພັດທະນາເສດຖະກິດ ຕ້ອງໄດ້ເສຍອາກອນກຳໄລຂັ້ນຕ່ຳ 15% ແລະ ມາດຕາ 26 ຫາມາດຕາ 30 ກໍຄືວ່າອາກອນກຳໄລຈຸລະວິສາຫະກິດ ໃຫ້ເສຍອັດຕາໃນ 5% ເພື່ອຊຸກຍູ້ ແລະ ສົ່ງເສີມໃຫ້ບັນດາຫົວໜ່ວຍຈຸລະວິສາຫະກິດຖືບັນຊີຕາມກົດໝາຍ ເພື່ອເປັນເງື່ອນໄຂໃຫ້ສາມາດເຂົ້າເຖິງແຫຼ່ງທຶນຈາກສະຖາບັນການເງິນຕ່າງໆໄດ້. ແລະ ມາດຕາທີ 33 ລາຍໄດ້ທີ່ຖືກເສຍອາກອນ ແມ່ນໄດ້ກຳນົດເກັບອາກອນຈາກລາຍໄດ້ໃໝ່ ເປັນຕົ້ນ ລາຍໄດ້ຈາກການຂາຍສິນຄ້າເຊື້ອກາກບອນ, ຜະລິດຜົນກະສິກຳ, ເຄື່ອງປ່າຂອງດົງຂອງບຸກຄົນທີ່ໄດ້ຮັບອະນຸຍາດ ແລະ ລາຍໄດ້ອື່ນໆ. ແລະ ນີ້ກໍຈະເປັນອັນໃນຂ່າວທີ່ລາວເອັກເພຣສເຂົາເຈົ້າໄດ້ຂຽນເອົາໄວ້ກ່ຽວກັບຂໍ້ດີສຳລັບນັກລົງທຶນທີ່ຈະເຂົ້າມາລົງທຶນຢູ່ໃນ ສປປ ລາວ ເນາະ, ເຊິ່ງວ່າໃນປັດຈຸບັນນີ້ປັບຫຼຸດການຈັດເກັບອາກອນກຳໄລໃຫ້ເຫຼືອພຽງແຕ່ 10% ໃນ 10 ປີທຳອິດເນາະ, ກໍຄືວ່າລົງທຶນໃນ 10 ປີທຳອິດ ກໍຄືວ່າຈະເກັບອາກອນກຳໄລພຽງແຕ່ 10% ເທົ່ານັ້ນເນາະ. ອັນນີ້ຖືວ່າເປັນຈຸດດຶງດູດ ອາດຈະເປັນແຮງຈູງໃຈເຮັດໃຫ້ນັກລົງທຶນຢາກເຂົ້າມາລົງທຶນຢູ່ໃນ ສປປ ລາວ ໃນປັດຈຸບັນກໍເປັນໄປໄດ້ເນາະ. ແຕ່ແນວໃດກໍຕາມ ເຮົາກໍຕ້ອງຕິດຕາມໄປນຳກັນວ່າໃນອະນາຄົດຈະເປັນແນວໃດ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງຂອງເຮົາແລ້ວ ເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າມັນຍັງບໍ່ຄັກບໍ່ແນ່ບ່ອນໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼື ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.